ຍ່າງໄປກະແບບມັນບໍ່ຄືເກົ່າແລ້ວເນາະ ອັນ ລາວຍ່າງກະບໍ່ຄືເກົ່າ. ຖ້າອີ່ແມ່ພຸ້ນໃດ໋. ບໍ່ ແກງຫັ້ນແລ້ວ ບໍ່ຕ້ອງຖ້າຜູ້ໃດນະ. ແມ່ຍັງບໍ່ທັນມາ ຖ້າອີ່ແມ່ຕູ້. ແຕ່ກະນ້ອງອຽງກະໄດ້ແຕ່ຊ່ອຍສົ່ງແນວຢູ່ແນວກິນນັ້ນລະ ບາງເທື່ອເພິ່ນກາຍມາ ຫຼືວ່າຍາມເຫັດອອກກະໄປສົ່ງເພິ່ນແບບນີ້ນະ ຂຸດຈິລໍ ຫາໜໍ່ມົງໜໍ່ໄມ້ໄປສົ່ງເພິ່ນ ໃຫ້ເພິ່ນກິນນະເນາະ. ເຮົາກະບໍ່ມີແນວຕອບແທນເພິ່ນເດ້ ຄັນຊິເປັນເງິນເປັນຄຳ ນ້ອງອຽງກະບໍ່ມີ ນ້ອງອຽງກະເລີຍແບບ ຄັນເພິ່ນວ່າໂທມາ ເພິ່ນຢາກກິນຫຍັງກະແບບ ຄັນລະດູເຫັດກະເອົາໄປໃຫ້ ໜໍ່ໄມ້ກະຕົ້ມໄວ້ແລ້ວກະເອົາໄປໃຫ້ລະ. ພີ່ເອງ ເອີຍ ຫຍັງ ພີ່ນ້ອງອຽງຢູ່ໃນວຽງຈັນແທນ ຫຍັງນະ ເບິ່ງນ້ອງອຽງອ່ານໃໝ່ກ່ອນ. ໂອ້ຍ ຢູ່ວຽງຈັນ. ພີ່ນ້ອງອຽງຢູ່ໄປວຽງຈັນ ໄກບໍ່? ໄກ ໄກ. ອັນ ບ່ອນນ້ອງອອງຢູ່ຫັ້ນໄກ ບ່ອນນ້ອງອອງຢູ່ຫັ້ນໄປທຳງານ ແຕ່ວ່ານ້ອງອອງກໍບໍ່ຄ່ອຍສະບາຍດຽວນີ້ນະ ບໍ່ຮູ້ວ່າ ບໍ່ສະບາຍຫຼາຍວັນແລ້ວ ໄປຫາໝໍ ບໍ່ຮູ້ວ່າຊິ ຈັກວ່າຊິໄດ້ລົງມາ ຢາກໃຫ້ມາພັກຜ່ອນເນາະ ເພາະວ່າລາວເຮັດວຽກເດິກຫັ້ນນະ ເຮັດວຽກເດິກແລ້ວພັກຜ່ອນບໍ່ພຽງພໍຫັ້ນນະ. ອັນນີ້ກະຍັງບໍ່ຮູ້ຢູ່ ຈັກຊິເຮັດແນວໃດຫັ້ນນະ. ໄກ ແຕ່ບ້ານນ້ອງອຽງໄປວຽງຈັນຂີ່ລົດ ຄັນວ່າຂຶ້ນລົດ 8 ໂມງເຊົ້າ 8 ໂມງແລງຈຶ່ງຮອດເນາະເອື້ອຍເນາະ. ກໍຄ່ຳພຸ້ນແຫຼະ ຄ່ຳໄກ ຄ່ຳແຮງ. ສ່ຳກຸງເທບ ສ່ຳກຸງເທບຫວາ ສ່ຳກັນກັບກຸງເທບມະຫານະຄອນ ໄປກຸງເທບກໍສ່ຳກັນກັບວຽງຈັນ. ວຽງຈັນກັບກຸງເທບ ໄກສ່ຳກັນເລີຍນະຄັບ. ຂອບຄຸນນະຄະ ພີ່ແມວ ພີ່ແມວ ຂອບຄຸນຫຼາຍໆ ທີ່ມາແວະ ທີ່ມາເປັນເພື່ອນນ້ອງອຽງຕະຫຼອດເລີຍ. ອໍ ໄກໆ ວ່າຊັ້ນ ໄກແຮງ ໄກແຮງ. ໂອ້ຍ ແມ່ຢາກເຂົ້າ ນ້ອງອຽງ ຕອນນັ້ນລາວບໍ່ສະບາຍ ແຕ່ວ່າ ເພາະວ່າຄູບາເພິ່ນຢູ່ມຸກ ຢູ່ທາງອັນນັ້ນ ຄູບາຢູ່ບ້ານດອນຂຽວ ແຂວງຄຳມ່ວນເນາະ ມັນກະຊິໃກ້ກັບວຽງຈັນ ເຂົາເຈົ້າຮັບບໍ່ໄດ້ ເຂົາເຈົ້າເລີຍສົ່ງໄປວຽງຈັນ ໂຮງໝໍ 150 ຕຽງພຸ້ນ ໂຮງໝໍໃຫຍ່ ໄກກັນແຮງ. ມີແຕ່ສະຫວັນນະເຂດທີ່ໄກ ມຸກດາຫານ ຄັນຂ້າມມາຫາພີ່ແມວ ຂ້າມມາຫານ້ອງອຽງ ມາທາງມຸກດາຫານຈັ່ງໄກ. ຂອບຄຸນຈ້າທີ່ມາທັກທາຍເນາະ ຂອບຄຸນທຸກຄົນ ມາຕັດຕີນເຫັດຊ່ອຍແດ່ທຸກຄົນເອີຍ. ນີ້ຫຼານກໍໄປປະແລ້ວ ມາຖິ້ມໄວ້ຢູ່ຜູ້ດຽວເນີ້ຍ ຫຼານກໍໄປປະແລ້ວ ເປື້ອນເດີ. ໝານ້ອຍໂຕເດຄຸນ ໝານ້ອຍກໍບໍ່ກິນຮອດເຂົ້າ. ເພິ່ນບອກເກືອຍາດໝູ່ ຍຳເຂົ້າໃຫ້ມັນ ແຕ່ນ້ອງອຽງ ໃກ້ມຸກດາຫານ ແມ່ນແລ້ວ ໃກ້ໆ ມຸກດາຫານໃກ້ ໃກ້ສຸດເນາະ. ນັ່ງລົດໄປບໍ່ຮອດຊົ່ວໂມງກໍຮອດ. ຖ້າດ່ານຫັ້ນ ດ່ານຂົວມິດຕະພາບລາວໄທ. ຂົວມິດຕະພາບລາວໄທຫັ້ນ ນັ່ງໄປບໍ່ພໍຮອດຊົ່ວໂມງກໍຮອດ. ຂີ່ລົດຈັກກໍຮອດແລ້ວ ຂີ່ລົດຈັກ. ສະບາຍດີເດີ ສະບາຍດີສູ່ຄູ່ສູ່ຄົນເນາະ. ປະມານເຄິ່ງຊົ່ວໂມງນີ້ແຫຼະໄປຮອດສະພາອັນໄທລາວ. ໂອ້ ຜູ້ຂັບໄວຄາວດຽວກໍຮອດແລ້ວເອີຍ. ຜູ້ເພິ່ນຂັບໄວກໍບໍ່ຮອດເຄິ່ງຊົ່ວໂມງ. ຄາວດຽວກໍຮອດ ປະມານຊົ່ວໂມງ 30 40 ນາທີນີ້ແຫຼະ. ສູງສຸດກໍໄດ້ ມາຮອດບ້ານນ້ອງອຽງຫັ້ນນະ. ມາໂລດ ມາຫຼິ້ນ ມາຫຼິ້ນໂລດ ທົ່ງໄຮ່ທົ່ງນາ. ຢູ່ທົ່ງໄຮ່ທົ່ງນາ. ຢູ່ທົ່ງໄຮ່ທົ່ງນານີ້ລະ. ສະຫວັດດີເດີ ຂອບຄຸນທີ່ທັກທາຍກັນ. ຢາກໄປຢູ່ໃນເມືອງເພິ່ນນີ້ນາ ເດ້ ນ້ອຍໜ້າໄຫ້ຢູ່ ໄປໄທໄຫ້ຢູ່ ເວົ້ານຳແມ່ເຖົ້າກະນ້ຳຕາເລື່ອນໆເນາະ ລາວໄປແລ້ວວັນນີ້ ມັນຮອດບໍ່ວ່າວ່າຊ້ຳ ມັນຍັງທຳໃຈບໍ່ໄດ້ເນາະ ຄົນເຄີຍຢູ່ບ້ານ ໄປພຸ້ນມັນບໍ່ມີຕຶກ ບໍ່ມີຫຍັງຈັກດີ້ເດ້ ເອີຍ ມັນບໍ່ມີທົ່ງໄຮ່ທົ່ງນາຈັກດີ້ເດ້ເອື້ອຍ ມີແຕ່ຕຶກແຕ່ຫ້າງ ມີແຕ່ຊິມຸດດິນມາຫັ້ນແຫຼະມັນກໍ ຂອບຄຸນຫຼາຍໆຄ່ະ ສະບາຍດີເດີນະ ຄຸນເມຍ ເມຍໃຊ່ໄໝ ປ.2 ເນາະ ຂອບຄຸນຫຼາຍໆ ຂອບຄຸນຫຼາຍໆ 50 ໄລ 53 ໄລ 53 ເລີບ. ໄປຫາ ເບິ່ງໃຫ້ພີ່ແມ່.